ສະບາຍດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ. ມື້ນີ້ກະບ່າວຕ້ອມໄດ້ໂອກາດມາທາດໂພນເນາະພີ່ນ້ອງເນາະ, ເຊິ່ງວ່າຊິມາແກ້ບະເນາະພີ່ນ້ອງເນາະ, ເພາະວ່າບ່າວຕ້ອມໄດ້ບະໄວ້ແຕ່ດົນ ກະເລີຍຊິໄດ້ມາແກ້ມື້ນີ້ພີ່ນ້ອງເນາະ. ມາກັບໝູ່ພີ່ນ້ອງເນາະ ສອງຄົນ ເສື້ອດຳສອງຄົນ. ດຽວຊິໄປຖາມເບິ່ງຕົ້ນ ໜ້າຊິມີຕົ້ນແກ້ບະ. ດຽວບ່າວຕ້ອມຊິໄປຖາມເພິ່ນ. ດຽວບະແລ້ວຈັ່ງຊິໄປຈຸດທູບຂໍພອນ. ໄດ້ມາບູຊາກະທຸງໄປແກ້ບະ. ມີເພິ່ນຈົດໃຫ້ຮຽບຮ້ອຍພີ່ນ້ອງ. ແກ້ບະເລື່ອງຫຍັງລະ? ແກ້ບະເລື່ອງ ໜ້າທີ່ວຽກງານບໍ່? ບໍ່ ເຮັດຫາເງິນຫາຄຳ ເລື່ອງເຮັດຢູທູບ ຖືວ່າຜ່ານກົດໄດ້ເງິນໄດ້ຄຳແລ້ວ ໄດ້ສົມປາດຖະໜາເລີຍເນາະ. ແມ່ນ ເລື່ອງຄ້າຂາຍກະຂາຍດັບຂາຍດີ ສົມປາດຖະໜາ. ໃຫ້ເພິ່ນເຂົ້າໄປ ດຽວບ່າວຕ້ອມຊິເຂົ້າໄປເລີຍພີ່ນ້ອງເນາະ. ດຽວເຮົາໄປເອົາຂັນບະກ່ອນເດີ. ດຽວບ່າວຕ້ອມ ມີໂຊກລາບເນາະວ່າ. ໂອ້ ຄອບຄົວມີຄວາມສຸກ. ໃຫຍ່ ມາພີ້ ມານັ່ງພີ້ແມ່ ໂຕະພີ້ ນີ້ເຮົາມາພີ້ແມ່. ເອົາລະ. ຂຽນແລ້ວຮຽບຮ້ອຍພີ່ນ້ອງ. ເປັນກ້ອນເປັນກຳໃຫ້ໄດ້ເປັນກ້ອນໃຫຍ່ໆ ການຄ້າຂາຍຫາເງິນຫາຄຳ ໃຫ້ໝານຄອບຄົວມີຄວາມສະດວກສະບາຍ ມີຫຍັງມາຂ້ອງມາຄາ ໃຫ້ມີຄວາມລາບລື່ນຈະເລີນຮຸ່ງເຮືອງຂຶ້ນໄປກວ່າເກົ່າ ຫຼືວ່າໃຫ້ຫຼານໄດ້ຊື້ໄດ້ຂາຍມາກິນໄດ້ໄວກວ່າທັນ ໃຫ້ຫຼານໄດ້ທຳມາຄ້າຂຶ້ນ ໄດ້ລຸກໄດ້ຈົນ ໜ້າທີ່ການງານຂອງຫຼານກໍນຳໄປຊ່ວຍໄປຊູ ໃຫ້ມີຄວາມກ້າວໜ້າ ລາບລື່ນຈະເລີນຮຸ່ງເຮືອງ ໝັ້ນຄົງຍືນຍິ່ງຂຶ້ນໄປກວ່າເກົ່າດ້ວຍເຖີດ ຫຼືວ່າໃຫ້ໄດ້ການງານດີ ການເງິນດີ ການຄ້າຂາຍດີຂຶ້ນໄປກວ່າເກົ່າ. ແລ້ວແລ້ວພີ່ນ້ອງ ບ່າວຕ້ອມກະແກ້ບະແລ້ວຮຽບຮ້ອຍ ແລ້ວກະບະຕໍ່. ດຽວຊິພາເລາະເບິ່ງລອບໆ. ບຸນຮອດຍອດເຖິງພີ່ນ້ອງເອີຍ ມື້ນີ້ ສາວສຸກບໍ່ໄດ້ມາ ເອົາລູກຊາຍຢູ່ເຮືອນ ບ່າວຕ້ອມມາ ທຳອິດວ່າຊິມາຜູ້ດຽວພີ່ນ້ອງເນາະ ໝູ່ກໍຢາກມາ ກໍເລີຍມາກັນກັບໝູ່. ອັນນີ້ຊິເປັນທາງຂ້າງພີ່ນ້ອງເນາະ ທາງຂ້າງຂອງພະທາດໂພນ ແລ້ວກໍຊິພາເລາະເບິ່ງທາງຫຼັງ ທາງຫຼັງອ້ອມຮອບ ສະອາດສະອ້າງພີ່ນ້ອງເນາະ. ຖືວ່າບັນຍາກາດດີມື້ນີ້ ຖ່າຍຮູບງາມພີ່ນ້ອງເນາະ. ດຽວຈະໄປຖ່າຍຮູບ ເພາະວ່າເພິ່ນກໍຖ້າຢູ່ ເພິ່ນຂຽນໃຫ້ ເພິ່ນຢາກໃຫ້ຖ່າຍຮູບນຳພີ່ນ້ອງເນາະ ກໍເລີຍຊ່ອຍແຫກໝານໃຫ້ເພິ່ນ. ຄັນວ່າບໍ່ຖ່າຍກໍໄດ້ດອກພີ່ນ້ອງເນາະ ເອົາເງິນໃຫ້ເພິ່ນ 20,000 ກໍໄດ້. ແຕ່ວ່າອັນນີ້ຊິເປັນທາງຫຼັງພີ່ນ້ອງເນາະ ທາງຫຼັງຂອງພະທາດໂພນ. ບໍ່ຕ້ອງ ບໍ່ໄດ້ມາແຕ່ດົນນະພີ່ນ້ອງເນາະ ຖືວ່າປີຂວບ ປີກາຍ ປີກາຍນີ້ກໍມາຍາມນີ້ບໍ່ຈັກ ຫຼືວ່າຍາມແລ້ງບໍ່ ບໍ່ຕ້ອງມາປີກາຍນີ້. ຕົວນີ້ຊິເປັນທາງຂ້າງພາກຕາເວັນອອກ ເພິ່ນກໍຂາຍດອກໄມ້ຂາຍຫຍັງເຕັມຢູ່ພີ່ນ້ອງ. ໄປ ດຽວຊິໄປຖ່າຍຮູບນຳເພິ່ນກ່ອນ ແຫກໝານເພິ່ນກ່ອນ. ຕົວນີ້ຊິເປັນທາງໜ້ານະພີ່ນ້ອງເນາະ ບໍ່ຕ້ອງ ດຽວຖ່າຍຮູບຊ່ອຍເພິ່ນຮຽບຮ້ອຍ ແລ້ວກະຄ່າເພິ່ນຂຽນເພິ່ນຫຍັງໃຫ້ເນາະພີ່ນ້ອງ ເພິ່ນແນະນຳ. ເບື້ອງໜ້າຊິມີໜອງປາພີ່ນ້ອງ ດຽວພາໄປເລາະເບິ່ງ. ຂາຍເຂົ້າປຸ້ນທາງໜ້າ ດຽວພາໄປກິນເຂົ້າປຸ້ນ. ທາງນີ້ຊິມີໜອງປາ ດຽວໄປກິນເຂົ້າປຸ້ນກ່ອນພີ່ນ້ອງ ຈັ່ງກັບ ເຂົ້າປຸ້ນທາດໂພນ ຮ້ານຢູ່ທາງນີ້. ປາຫຼາຍຂະໜາດ ປ້ອນຫົວອາຫານລົງນີ້ຄືຊິປຶບໆ. ເອົາ 6 ລ້ານກ່ອນ 6 ລ້ານກ່ອນພີ່ນ້ອງ ຖ່າຍສອງມີເລື່ອງ. ໄປກິນເຂົ້າປຸ້ນກ່ອນ ຈັ່ງກັບ. ໂອ້ ທາງກາງພຸ້ນ. ມາຕອນນີ້ແຫຼະ ມາທາດໂພນຕ້ອງກິນເຂົ້າປຸ້ນກ່ອນຈັ່ງກັບ. ໂອ້ຍ ກິນໄປສອງ ຈອດ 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 ກ່ອນນັ້ນກິນເຂົ້າປຸ້ນກັບໝອນກັບເມືອ. ໄປ ກິນເຂົ້າປຸ້ນແລ້ວກໍກັບມາຖ່າຍຮູບອີກເທື່ອໜຶ່ງ ເພາະວ່າໝູ່ຢາກຖ່າຍຮູບເນາະ ແພງເນາະ. ກັບກ່ອນພີ່ນ້ອງເອີຍ ບາດນີ້ ບຸນຮອດຍອດເຖິງທາດໂພນ. ສຳລັບຄລິບນີ້ກໍປະມານນີ້ແຫຼະເນາະ ພີ່ນ້ອງເນາະ. ຈັ່ງໃດກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຕ້ອມເຮັດຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ. ຖືວ່າໂຕທີ່ເຫັນນີ້ແມ່ນເພິ່ນກຳລັງສ້າງເນາະ ພີ່ນ້ອງເນາະ ພະໃຫຍ່ ຄ້າຍໆແບບທາດເມືອງເກົ່າເລີຍ ມີພະໃຫຍ່.